ດັງໄຟ. ເຮັດກິນຫຍັງລະດັງໄຟນະ? ຕົ້ມນ້ຳ. ຕົ້ມນ້ຳ ຄິດວ່າຊິໜຶ້ງເຂົ້າ. ບໍ່ໄດ້ໜຶ້ງບໍ່ມື້ນີ້? ອໍ ສະບາຍດີສະແດງ. ສະບາຍດີ. ເລີຍ ຢູ່ກັບໃຜມື້ນີ້ນະ? ກັບລູກນະ. ຢູ່ກັບລູກສອງຄົນ. ໂດຍ. ຜົວໄປໃສ? ໄປເຮັດວຽກ. ໄປເຮັດວຽກອີກແລ້ວ. ເຮັດວຽກແທ້. ບັກເຫິງບໍ່ໄດ້ຕົ້ນໄມ້ ໃຜບັກ? ເອີ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວຈ້ອຍກໍມາຫາທາງບ້ານນ້ອງແດງອີກ ເຊັ່ນເກົ່າເຊັ່ນເຄີຍ ຄືເອື້ອຍນາງຫຼອຍນັ້ນແຫຼະ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງ FC ເນາະ. ທາງບ່າວຈ້ອຍກໍເດີນທາງມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍເນາະ. ມື້ນີ້ກໍຊິມາເບິ່ງເພິ່ນກຳລັງຊິເຮັດໄປສັງ ພີ່ນ້ອງນະ. ໄປເບິ່ງໄປຊົມນຳກັນ. ມື້ນີ້ວ່າເຂົາມາຝາກເພິ່ນ ຄືໝາກກ້ວຍ ແຕ່ບໍ່ຮູ້ວ່າເພິ່ນກິນໄດ້ຫຼືບໍ່ແຫຼະ. ກ້ວຍ ນີ້ພີ່ນ້ອງ ກ້ວຍສຸກ. ເຮັດຫຍັງອັນນັ້ນນະ? ດັງໄຟ. ເຮັດກິນຫຍັງລະດັງໄຟນະ? ຕົ້ມນ້ຳ. ຕົ້ມນ້ຳ ຄິດວ່າຊິໜຶ້ງເຂົ້າ. ບໍ່ໄດ້ໜຶ້ງບໍ່ມື້ນີ້? ອໍ ສະບາຍດີສະແດງ. ສະບາຍດີ. ເລີຍ ຢູ່ກັບໃຜມື້ນີ້ນະ? ກັບລູກນະ. ຢູ່ກັບລູກສອງຄົນ. ໂດຍ. ຜົວໄປໃສ? ໄປເຮັດວຽກ. ໄປເຮັດວຽກອີກແລ້ວ. ເຮັດວຽກແທ້. ບັກເຫິງບໍ່ໄດ້ຕົ້ນໄມ້ ໃຜບັກ? ເອີ ອັນນັ້ນແຕ່ເມື່ອວານ. ອໍ ບັກເຮັດຫຍັງອັນນັ້ນນະ? ມັນໄກກັບເຮືອນ. ອໍ ເຮັດເສົາບໍ່? ບໍ່. ເອົາບັກຊື່ ໆ. ບັກຊື່ໆ. ດັງໄຟນີ້ແຫຼະພີ່ນ້ອງ ຢູ່ກັບລູກສອງຄົນ ຊິໜຶ້ງເຂົ້າ ເອີຍ ຊິດັງໄຟຕົ້ມນ້ຳ. ຊິຕົ້ມແລ້ວບໍ່ ຫຼືວ່າຍັງ? ຍັງ. ຍັງ ດັງໄວ້ກ່ອນ. ໂດຍ. ເອົາໝາກກ້ວຍໃຫ້ເພິ່ນຈັກກິນໄດ້ຢູ່ບໍ່ໝາກກ້ວຍ? ໂອ້ຍ ເຈັບຊ້ຳ. ເອົ້າ ບໍ່ມີຫຍັງມາຝາກ ກ້ວຍ. ຂອບໃຈ. ກິນເປັນຢູ່ບໍ່ຈັນ? ກິນບໍ່ເປັນ. ອໍ ໄວ້ໃຫ້ລູກກັບຜົວຊັ້ນ. ບໍ່ໄດ້ກິນກ້ວຍນະ. ເປັນຫຍັງ ຜົວເຈົ້າກໍບໍ່ກິນ? ກິນ. ເຕ ຄິດວ່າຜົວກໍບໍ່ກິນກ້ວຍນະ. ບໍ່ວ່າຕິ ເຫັນເມຍຄະລຳກໍຄະລຳນຳ. ໜາວບໍ່? ໜາວ ມັນບໍ່ໄດ້ແດດ. ບໍ່ໄດ້ແດດເນາະ ໜາວ. ອາກາດເຢັນ. ອາກາດເຢັນພີ່ນ້ອງເອີຍ. ສາວແດງກໍໄດ້ຢູ່ກັບລູກ ມື້ນີ້ກໍໄດ້ ຜົວເພິ່ນກໍໄປເຮັດວຽກ. ຍັງບໍ່ແລ້ວບໍ່ເຮັດສວນ? ກໍຍັງບໍ່ແລ້ວຢູ່ພຸ້ນ. ໄປເຮັດວຽກຢູ່ພຸ້ນອີກ. ເຮັດວຽກຢູ່ໃສອີກ? ຜູ້ເຈົ້າຂອງລົດນັ້ນແຫຼະ. ຮະ? ໄປຕັດເສົາ. ໄປຕັດເສົາ. ເຮັດວຽກແລ້ວນະ. ອໍ ເຮັດຕົວນັ້ນບໍ່ແລ້ວກໍໄປຕັດເສົາຕົວນັ້ນ. ໂດຍ. ຕັດໃຫ້ໃຜຕັດ? ຕັດເອງນັ້ນແຫຼະ. ຕັດເອງ. ຕັດສອງເສົາເດ້. ອໍ ງາມໆ. ສອງເສົາພີ່ນ້ອງເອີຍເນາະ. ນີ້ແຫຼະ ທາງສາວແດງກໍໄດ້ ຢູ່ເຮືອນຢູ່ຊານ. ອັນນີ້ບໍ່ໝູອູດເຈົ້ານະ? ມັນນີ້ແຫຼະ. ມັນໃກ້ຊິໄດ້ລູກແລ້ວເດ້. ບໍ່ມີຫັ້ນອັນນັ້ນ. ແມ່ນບໍ່? ບໍ່ມີຫາໝູ. ອໍ ບໍ່ມີໝູເຖິກ. ບໍ່. ບໍ່ວ່າດອກ ແຖວບ້ານນີ້ເຂົາບໍ່ໄດ້ລ້ຽງໝູເຖິກ. ມີ. ຕຽງຕົວນີ້ກໍມີ. ກິນເຂົ້າກັບຫຍັງມື້ນີ້ນະ? ກິນເຂົ້າກັບຫອຍ. ຫອຍຄືຫຍັງ? ຫອຍຈູບ. ກິນຫອຍຈູບໄດ້ແຫຼະ? ກິນໄດ້ຫອຍຈູບ. ກິນແຕ່ເຫິງແລ້ວຫອຍຈູບ. ກິນແຕ່ເຫິງແລ້ວ. ບໍ່ວ່າດອກ ຂ້ອຍກ້າກິນຫອຍຈູບເຊີຍ ຂ້ອຍບໍ່ກ້າກິນ. ກິນຫອຍຈູບ. ອໍ ຫອຍຈູບໂຕນ້ອຍໆນະບໍ່? ຫອຍຂົມນະບໍ່? ຫອຍຈູບນ້ອຍໆ ຢູ່ທາງນີ້ເດ້. ອໍ ໃຜໄປງົມມາບໍ່? ຜົວ. ຜົວໄປຫາມາໄວ້ໃຫ້. ເອົາເມືອແຕ່ບ້ານສະລິນະ. ອໍ ເອົາມາແຕ່ພຸ້ນ. ໂດຍ. ອໍ ດຽວລາວໄປງົມຫອຍ. ບໍ່ ລາວບໍ່ໄດ້ມາຈັກມື້ເລີຍ? ເມື່ອວານນີ້ກໍມາ. ອໍ ເມື່ອວານນີ້ເພິ່ນມາ ແຕ່ມື້ນີ້ບໍ່ໄດ້ມາ. ບໍ່ເຫັນ ບໍ່ເຫັນສາວລອຍ. ບໍ່ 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 ບໍ່ເຫັນ. ບໍ່ເຫັນ. ເພິ່ນບໍ່ໄດ້ມາ ເພິ່ນວ່າ. ຂ້ອຍແຊັດຫາເພິ່ນແລ້ວ ເພິ່ນບໍ່ໄດ້ມາ. ລາວມາຢູ່ນີ້ຈົນຄ່ຳໝົດແລ້ວ ຍັງໄດ້ປາງ? ບໍ່ ບໍ່ໄດ້ຄ່ຳ. ອໍ ບໍ່ໄດ້ຄ່ຳ. ເຮັດຫຍັງອັນນະ? ຟືນນີ້ຫຍັງອັນນະ? ຟືນຊິເອົາເຂົ້າເຕົາ. ອໍ ຊິເຮັດເຕົາ. ໂດຍ. ເອົາໄປຕັດມາແຕ່ໃສອັນນັ້ນ? ນີ້ເດ້. ເອົາໄມ້ນ້ອຍໆໃນນີ້ນະ. ໂດຍ. ມັນຊິເຕັມຢູ່ບໍ່ເຕົາ? ເອົາຍອດມັນ. ເອີ ມັນບໍ່ເຕັມແລ້ວ ຕົ້ນໄມ້ ໂຮມໄວ້ໃຫ້ມັນຫຼາຍ. ໂອ້ ຈັ່ງເອົາເຂົ້າ. ໂຮມໄວ້ໃຫ້ມັນຫຼາຍ ຈັ່ງເອົາເຂົ້າ. ຕົ້ນໄມ້ຕົ້ນດຽວມັນກໍບໍ່ຫຼາຍນະ ນອກຈາກເຈົ້າຊິໄປຫາບ່ອນໃໝ່. ແຖວນີ້ດິນເພິ່ນ ອັນນີ້ດິນຫຍ້າຈະບໍ່? ດິນປູ່. ດິນປູ່ ປູ່ເຖົ້າບໍ່ ຫຼືປູ່ແດງ? ປູ່ອາກາຍພໍ່ນ້ອງຜົວຂ້ອຍນັ້ນແຫຼະ. ອໍ ຈະພໍເດີ ເຫັນນາງລອຍຖາມຫາເຈົ້າຢູ່ ລາວກໍວ່າຄິດຮອດເອື້ອຍຢູ່ ລາວວ່າ. ບໍ່ເຫັນມາ. ມາແລ້ວບໍ່ມີຄົນພາມາ ລາວວ່າ. ລາວຍ່າງມາ ລາວຄົນງຶບໆງົບໆ ລາວຍ່າງມາໄດ້ເດ້. ມາຫຼິ້ນນະ. ລາວຊິກ້າມາຈັ່ງໃດ ຄົນນອກຈາກຜົວລາວພາມາ ນອກຈາກວ່າ ບ່າວລາວໄປແລ້ວ ບ່າວລາວມາເອົາລາວໄປ ແລ້ວກໍເອົາລາວມາສົ່ງນະ ແມ່ນຢູ່. ລາວຢາກມາຫຼິ້ນນຳເຈົ້າຢູ່ ຢາກມາເບິ່ງຫຼານລາວວ່າ. ເອົາເວົ້າຫຍອກຊື່ໆເນາະນະ. ເວົ້າຫຍອກແນວໃດ ບໍ່ມີຄົນ ຄັນມີຄົນພາລາວມາກໍລາວບໍ່ມາ. ນະ ບ່າວລາວພາມາ ຕອນນັ້ນບໍ່ເຫັນມາ. ຈັກແລ້ວ ຂ້ອຍຖາມມື້ນີ້ໃດ. ໂອ້ຍ ບໍ່ໄປ ເພາະວ່າບໍ່ເຄີຍໄປ. ຈັກແລ້ວ ເຫັນມື້ນີ້ລາວວ່າຢາກໄປຫຼິ້ນຢູ່ນຳເອື້ອຍກໍໄດ້ ຫາກບໍ່ມີລົດໄປ ລາວວ່າ ຄັນວ່າໃຫ້ຍ່າງມາ ລາວບໍ່ຈັກທາງມາ. ຂ້ອຍກໍບໍ່ຈັກຄືກັນແລ້ວ. ມາ ນອນ ຄົນນ້ອຍນອນບໍ່? ນອນ. ລົມພັດເພິ່ນນອນ. ເພິ່ນໜາວບໍ່ຈັກ ບໍ່ຮູ້ຈັກໜາວດອກເນາະ. ໂດຍ ນອນ ນອນ ນອນຮ້ອນ ຍາມໜາວລຸກແລ້ວ ຍາມໜາວພີ່ນ້ອງເອີຍ. ໃກ້ຊິຊື້ແລ້ວບໍ່ດິນ ຫຼືຍັງ? ຍັງ. ຍັງ. ເງິນຍັງບໍ່ຄົບບໍ່? ໂດຍ. ອໍ ຍັງຂາດເທົ່າໃດເພິ່ນວ່າ? 2,500 ບໍ່? ຍັງ ເຈົ້າ ຂ້ອຍກໍບໍ່ຈັກແລ້ວ ເພິ່ນເວົ້າກັບເຈົ້າເນາະ ຂ້ອຍບໍ່ໄດ້ຮູ້ເດ້. ຍັງຂາດຢູ່ 2,500. ໂດຍ. ອໍ ໃກ້ຊິໄດ້ດິນເປັນຂອງຕົວເອງແລ້ວ ນາງແດງ. ກໍດີໄດ້ ໄດ້ເປັນຂອງຕົວເອງກັບຜົວ ກໍໄວ້ໃຫ້ລູກໃຫ້ເຕົ້າວັນຂ້າງໜ້າເນາະ. ໂດຍ. ຊື້ໄວ້ເຮົາກໍ ເພິ່ນຊື້ໃຫ້ເຮົາກໍຮັກສາໄວ້ຫັ້ນແຫຼະ. ຄັນແມ່ນໃຫ້ຫາເອງນີ້ຊິໄດ້ຢູ່ບໍ່? ບໍ່ໄດ້ລະ. ບໍ່ໄດ້ ໄດ້ຊ່ຳທີ່ເຫັນນີ້ແຫຼະເນາະ. ໂດຍ. ຍອມພີ່ນ້ອງ ຊິຫາໄດ້ ເລື່ອງເຮືອນເລື່ອງຊານແລ້ວດິນນີ້ເພິ່ນກໍຊິຕັ້ງໃຫ້ເນາະ ເພິ່ນເວົ້າແບບນີ້ບໍ່? ໂດຍ. ແລ້ວເຮືອນແລ້ວຊານເພິ່ນກໍຊິຕັ້ງດິນຕັ້ງດອນໃຫ້ ໄກ່ນ້ອຍໆ ຍັງທ່ຽວຂຶ້ນແຕ່ເຮືອນ. ນັ້ນແຫຼະ ຂ້ອຍຊິໃສ່ຖົງຢາງເອົາໄວ້ ຂຶ້ນເຮືອນດຸ. ໄດ້ໃສ່ຖົງຢາງໄວ້ ໃສ່ໄວ້ໃນຖົງຢາງ ມັນອອກບໍ່ໄດ້. ມັນບໍ່ຕາຍບໍ່? ຄືບໍ່ຂັງໄວ້ໃນສົ້ງ? ມັນອອກໄດ້. ໂອ້ ຂັງໃສ່ສົ້ງ ປ່ອງໃຫຍ່. ຂັງໃນຂອງນີ້ນະ. ອັນນີ້ລະມັນນອນຕອນຄ່ຳນີ້. ອໍ ໄວ້ຂັງເອົາໄວ້ ແຂນປານນີ້ໄດ້ເລີຍ. ຕອນເຊົ້າອອກເອງ. ຕອນແລງນີ້ຂັງໄວ້ໃນຂອງເລີຍ. ຂັງໄວ້ໃນຂອງເລີຍ. ຕອນແລງ ບໍ່ໄດ້ປິດຝາບໍ່? ບໍ່ໄດ້. ມັນອອກເອງ. ອັນນີ້ຊິກໃໝ່ບໍ່ເຮືອນນີ້? ໃຊ່ ດຶງໃໝ່ບໍ່? ບໍ່ນະ. ອ້າວ ມັນຄືຖຽງແຕ່ເກົ່າ ມັນຄືເຊມາພີ້. ນີ້ເດ້ ບໍ່ແມ່ນຊິກໃໝ່ຕິ ເອົາອັນນີ້ມາ. ອັນນີ້ຢ້ານງົວເຂົ້າເດ້. ອໍ ຢ້ານງົວເຂົ້າຫັ້ນ ເຮັດແບບນີ້ແຫຼະ. ຢ້ານງົວເຂົ້າ. ໂດຍ. ມັນຊິເຂົ້າເອົາຫຍັງ ຊ່າງງົວນະ? ມັນເຂົ້າກິນນີ້ ນີ້ ນ້ຳ ອັນນັ້ນເກືອ. ອໍ ນ້ຳເກືອ ນ້ຳຂີ້ສີກນີ້. ໂດຍ. ງົວໃຜ ງົວເຂົາບໍ່? ງົວນີ້ບໍ່? ງົວນີ້ແຫຼະ. ອໍ ນີ້ເຮືອນ ງົວເຮືອນນີ້. ໂດຍ. ເຂົາກໍຢູ່ນີ້ບໍ່? ຢູ່ນີ້. ນອນນີ້ໝົດປີ. ເຮືອນເຂົາຢູ່ນີ້ເນາະ? ຢູ່ບ້ານກໍມີ. ອໍ ນີ້ເຂົາເຮັດເຮືອນເລີຍ. ເຂົາກໍທ່ຽວອອກທ່ຽວເຂົ້າໃນນີ້ນີ້ແຫຼະເນາະ. ໂດຍ. ທາງດຽວກັນ. ບັດນີ້ເຈົ້າຊື້ ເຈົ້າກໍເປີດທາງນີ້. ບໍ່ໄດ້ເປີດ ມີທາງອີກ. ທາງໃດ? ນີ້ໄປ ອັນນີ້ກໍໄປ ປ່າວິ ຫຼັງວິກ ອັນນີ້ກໍໄປ ອັນນີ້ມີອີກ ອັນນີ້. ບໍ່ແລ້ວ ສົມມຸດວ່າເຂົາຊື້ໃຫ້ປະມານກົກດູ່ນີ້ບໍ່? ໂດຍ. ກົກດູ່ມາຕົ້ນນີ້ ຕົ້ນອັນນີ້ໄປນີ້. ເຈົ້າກໍຕ້ອງຊິກໃຫ້ເຂົາເຂົ້າມາພີ້ດີກວ່າ ມັນຊິງ່າຍມາກ. ແຕ່ມັນກໍຕັດເດີ່ນເຈົ້າໄປແລ້ວ ເຈົ້າບໍ່ເຮັດແນວນັ້ນ ຕໍ່ໄປ ໄປທາງນີ້ອີກນີ້. ຢ້ານວ່າເຈົ້າຢາກປູກຫັ້ນປູກນີ້ ເວລານັ້ນເຮັດສວນເຮັດນັ້ນເຮັດນີ້. ເຮັດສວນກໍຢູ່ນີ້ລະ ຊິປູກຜັກ. ຕັດໄດ້ໄມ້ມາເຮັດສວນ. ຖ້າເຂົາຍັງເຮັດວຽກ. ຖ້າຜົວເຮັດວຽກແລ້ວພຸ້ນ. ໃຫ້ແລ້ວກ່ອນ. ໂອ້ ຜົວເຮັດວຽກແລ້ວ ໃຫ້ຜົວໄປຕັດໃຫ້ບໍ່? ໂດຍ. ອໍ ນີ້ແຫຼະ ເຮັດແຖວນີ້ກໍໄດ້. ເຮັດແຖວນີ້ແຫຼະ. ປູກໝາກພິກ ໝາກເຂືອ ໝາກສະຫຼອກສາລີກໍວ່າໄປ. ເປັນຢູ່ບໍ່? ເຄີຍປູກຢູ່ບໍ່ລະ? ເຄີຍຢູ່. ອໍ ແຕ່ເຄີຍໄດ້ປູກແລ້ວ ເຄີຍໄດ້ກິນຢູ່ບໍ່ ຫຼືວ່າບໍ່ໄດ້ກິນເລີຍ? ໄດ້ກິນ. ອໍ ຢ້ານວ່າປູກແລ້ວ ປູກຖິ້ມໄວ້ແລ້ວມັນບໍ່ເປັນ ແລ້ວບໍ່ໄດ້ກິນມັນເລີຍ. ເປັນ. ກໍຮູ້ຈັກປູກຢູ່ ສາເດ ມັນກໍໄດ້ ພີ່ນ້ອງເນາະ. ນີ້ແຫຼະ ທາງເຮືອນທາງຊານເພິ່ນກໍຍັງບໍ່ມີງົບປະມານ ພີ່ນ້ອງເອີຍເນາະ. ຖ້າວ່າ FC ທ່ານໃດຢາກຊ່ວຍເຫຼືອເພີ່ມເຕີມກໍຊ່ອຍມາໄດ້ ພີ່ນ້ອງເອີຍ ຄົນລະເລັກຄົນລະໜ້ອຍກໍໄດ້ ພີ່ນ້ອງ. ທາງເຮືອນທາງຊານນ້ອງເພິ່ນນີ້ແຫຼະ ເພາະວ່າທີ່ດິນທີ່ດອນກໍຍັງບໍ່ພໍເງິນຊື້ນັ້ນແຫຼະ ພີ່ນ້ອງເນາະ ຫຼືວ່າເຮັດເຮືອນ ນ້ອງເພິ່ນກໍຍັງບໍ່ມີງົບປະມານຫັ້ນແຫຼະ ກໍຕ້ອງຄ່ອຍເຮັດໄປເທື່ອລະເລັກເທື່ອລະໜ້ອຍ. ຖ້າວ່າ FC ທ່ານໃດຢາກຊ່ວຍທາງນ້ອງເພິ່ນກໍຊ່ອຍໄດ້ເນາະ ສາແດງ. ໂດຍ. ຊ່ວຍເຮັດເຮືອນເຮັດຊານໃຫ້ເພິ່ນນັ້ນແຫຼະ ເພາະວ່າຍາມໜາວແລ້ວລູກເພິ່ນກໍຍັງນ້ອຍ ເພາະວ່າລົມໝົດກາງຄືນຊິບໍ່ພັດອູກໆເຂົ້າ ເຂົ້າໃຈບໍ່? ກາງຄືນນະ ຕອນດຶກຫັ້ນບໍ່ໄດ້ລົມ. ອໍ ແຕ່ຫົວແລງ ຕອນເຊົ້າກັບຫົວແລງ. ໂດຍ. ອໍ ນັ້ນແຫຼະ ຄົນນ້ອຍມັນແບບໜາວ ມັນກັບຕາກລົມຫັ້ນແຫຼະ ຄືວ່າແຫຼະ. ໜາວບໍ່? ເຈົ້າກໍນອນຕຸ້ມຜ້າຫົ່ມໜາຢູ່ບໍ່? ໜາວ. ອໍ ນອນ ບໍ່ມີແນວເຮັດ. ໜາວ ເຮົາກໍວ່າ ເພາະວ່າທາງນັ້ນມັນຫ່າງເດ້ ເຮືອນລາວມັນກໍຫ່າງ ຜາມັນຫ່າງ ມັນກໍເລີຍ ໂອ້ຍ ລົມສ່ຳຊິເຂົ້າ. ອາບນ້ຳແລ້ວບໍ່? ຊິອາບແລ້ວ ຕົ້ມນ້ຳອາບໄດ໋. ຕົ້ມນ້ຳອາບ ຢ້ານວ່າບໍ່ອາບນ້ຳຄືສາວ. ໂອ້ຍ ນ້ຳຈົນອາບ. ນ້ອງເຈົ້າສາວວ່າຈັ່ງນະ ສາວ ຕົ້ມນ້ຳອາບຄູ່ມື້. ອໍ ອາບຄູ່ມື້ເນາະ. ຕອນເຊົ້າກໍອາບນ້ຳ. ບໍ່ອາບນ້ຳຄືສາວຫຼອຍ ສາວຫຼອຍວ່າບໍ່ອາບນ້ຳນະ ຂ້ອຍໜາວແລ້ວວ່າ. ບໍ່ໄດ້ ບໍ່ໄດ້ອາບ. ສາວຫຼອຍລາວວ່າເຊົ້ານີ້ບໍ່ໄດ້ອາບ ອາບແຕ່ມື້ວານນີ້ພຸ້ນລະ. ວ້າ ໂຫດແທ້. ແຕ່ເຊົ້າກໍອາບ ຕອນແລງກໍອາບ. ເຈົ້າຕົ້ມ ຕອນເຊົ້າກໍຕົ້ມ? ຕົ້ມ. ອໍ ໜຶ້ງເຂົ້າແລ້ວ ແລ້ວຕົ້ມອາບ. ອາບເຕັມໝໍ້ໜຶ່ງນີ້ອາບໝົດບໍ່? ໝົດໄດ໋ ເຕັມໝໍ້ໜຶ່ງ. ຄືໝໍ້ໜຶ່ງນ້ອຍແທ້ ບໍ່ໄດ້ອາບໃສ່ກະລະໝໍ້ກະລະມັງ ໃຫ້ມັນຮ້ອນ ຕົ້ມໃຫ້ມັນຮ້ອນດີໆ. ອໍ ແລ້ວກໍເທໃສ່ນ້ຳ. ແຈ່ວກັບນ້ຳ. ໂດຍ. ອາບ ນ້ອງຫຼອຍ ຜົວກໍບໍ່ອາບ ເມຍກໍບໍ່ອາບ. ໂອ້ຍ ບໍ່ໄດ້ ນອນບໍ່ໄດ້ ເຄີຍອາບນ້ຳເລີຍ. ມັນຄັນເນາະ. ຄັນ. ແມ່ນຫັ້ນແຫຼ້ວ ຄັນເຮົາເຄີຍອາບນ້ຳແລ້ວບໍ່ອາບ ມັນນອນບໍ່ຫຼັບ. ນອນບໍ່ຫຼັບເດ້. ມັນຈັກເປັນແບບໃດແບບໜຶ່ງນະ. ແມ່ນຂອງເຈົ້າຢູ່ ຄັນວ່າບໍ່ອາບ ຄັນເຮົາອາບແລ້ວຄືວ່າຮ່າງກາຍເຮົາຄືວ່າມີແຮງໜ້ອຍໜຶ່ງ. ໂດຍ. ໃຄກວ່າວ່າເວົ້າຄືນ້ອງລອຍນະ ບໍ່ອາບຈັກເທື່ອວ່າ. ແຕ່ຍັງບໍ່ໄດ້ອອກລູກກໍເຮົາອາບນ້ຳແຕ່ເຊົ້າ. ແຕ່ຍັງບໍ່ໄດ້ລູກກໍອາບຕະຫຼອດເນາະ. ອາບ ສູບນ້ຳອາບ. ສູບນ້ຳອາບ ຄັນບໍ່ມີກໍໄປອາບຢູ່ຫ້ວຍບໍ່? ນີ້ເດ້ ໜອງສະນີ້. ລົງເລີຍ? ລົງເລີຍ. ເອົາ ສົມມຸດວ່ານ້ຳມັນແຫ້ງ ຊິໄປອາບໃນໃສ ມັນແຫ້ງ? ພຸ້ນ ຢູ່ນ້ຳບາດານ ໄປຕັກເອົາເມືອແລ້ວ ອາບຢູ່ນັ້ນ. ຢູ່ໃສນ້ຳບາດານ? ນີ້ເດ້ ໂຮງຮຽນນີ້. ໂຮງຮຽນນີ້? ໂດຍ ໂຮງຮຽນອັນນີ້. ຫາບມາແຕ່ພຸ້ນ ປ້າ. ຫາບມາແຕ່ພຸ້ນ ຕົກແລງຢູ່ພຸ້ນແລ້ວ. ມື້ລະຈັກຫາບ ເຈົ້າຫາບມາແຕ່ພຸ້ນມາ? ປ້າໂທ້ ຈົນຮອດຖັງອັນນີ້ເຕັມໝົດ. ອໍ ຖັງໃນເຮືອນເຈົ້ານີ້ເຕັມໝົດ? ເຕັມໝົດ ໄປຫາບເອົາໄວ້ຫັ້ນ ເອົາໄວ້ຍາມມັນເສຍຫາ ເອົາໄວ້ອາບ. ຄັນວ່າເຈົ້າບໍ່ໄປກັບຜົວເນາະ? ໂດຍ. ປ່ຽນກັນ. ມື້ນີ້ນ້ອງລອຍກໍ ຜົວບໍ່ໄປຫາກິນ ໄປຂຸດກະປູ ວ່າຜົວບໍ່ໄປຫາກິນ ຜົວໄປກິນຢູ່ເຮືອນລຸງແລ້ວກໍແລ້ວ ບັດເມຍບໍ່ໄດ້ກິນຫຍັງ. ປ່ອຍໃຫ້ເມຍກັບລູກບໍ່ກິນ. ໂອ້ຍ ມັນແມ່ນຢູ່ບໍ່ສາວແດງ? ບໍ່ແມ່ນ ເຮັດແບບນັ້ນພໍກິນອີ່ມປາກຕົວເອງ. ເອົາ ກິນອີ່ມປາກລາວຫັ້ນແຫຼ້ວ ວ່າລູກກັບເມຍບໍ່ໄດ້ກິນ ນອນ ໃຫ້ເມຍໄປຫາກິນ ໄປຫາໃຫ້ລູກກິນນີ້. ລາວບໍ່ໄດ້ໄປຫາເດ້ ຂຽດ. ລາວວ່າບໍ່ໄດ້ ລາວວ່າ ແນວລາວບໍ່ຢາກໄປຫາ ມັນກໍບໍ່ໄດ້ແລ້ວ. ບໍ່ໄດ້ກິນເຫຼົ້າ ບໍ່ໄດ້ໄປແລ້ວ ຄັນກິນເຫຼົ້ານັ້ນໄປ. ລາວ ບັດໄປຖາມລາວວ່າກິນເຂົ້າກັບຫຍັງ ກິນກັບປາແລ້ວ ລາວວ່າ ກິນຢູ່ເຮືອນລຸງແລ້ວ ວ່າລູກກັບເມຍເດ້ຊັ້ນ ຢ່າແລະ ໃຫ້ເຂົາຫາກິນເອງ ມັນກໍແລ້ວແລ້ວເນາະ. ຖ້າແມ່ນເປັນຜົວເຈົ້າ ເຈົ້າຊິເຮັດແນວໃດ? ສົມມຸດວ່າເປັນຜົວເຈົ້າແບບນັ້ນ ຂ້ອຍຮ້າຍໂລດນະ. ຮ້າຍໂລດ ຮ້າຍກໍຫາໄດ້ແຕ່ຮ້າຍຫັ້ນແຫຼະ ລາວບໍ່ເຮັດໃຫ້ ເຈົ້າຊິເຮັດແນວໃດຊັ້ນ? ອັນນີ້ຫາ ມີໜໍ່ໄມ້ກໍເມືອ ແກງກິນ. ແມ່ນຫັ້ນແຫຼະ ວ່າລູກ ຄືຜົວເຈົ້າອະ ລູກຫາ ລູກເຮັດກໍພໍໄດ້ກິນ ຄືຜົວນາງລອຍ ຄັນບໍ່ອັນນັ້ນອີ່ຫຼີກໍບໍ່ຫາອີ່ຫຼີ ແລ້ວແຕ່ລູກເມຍຢາກກິນຫຍັງກໍໃຫ້ ໃຫ້ກິນແຕ່ແຈ່ວພິກ ຕຳບັກພິກຫັ້ນແຫຼ້ວ. ລາວຊິມີແຮງ ຈັກໜ້ອຍລາວກໍເປັນຄືເກົ່າແລ້ວ ຈັກໜ້ອຍລາວກິນແຕ່ເຊົ້າ. ແຕ່ກີ້ລາວກໍຍັງເປັນແບບນັ້ນຢູ່ແລ້ວ ຍ່າງຮອດບໍ່ໄດ້. ແມ່ນ. ຍ້ອນກິນແຕ່ຕຳບັກພິກຫຼາຍແລ້ວ ຢູ່ເຮືອນເກົ່າລາວ. ຢູ່ເຮືອນເກົ່າຈ່ອຍເນາະ. ແນວນີ້ດອກ ລາວກະຈ່ອຍລົງຢູ່ ກະໄຄກວ່າແຕ່ກີ້ຢູ່. ແຕ່ກີ້ອຸ້ມລູກກໍຈົນບໍ່ໄດ້ ລົງເຮືອກໍຈົນບໍ່ໄດ້. ຜົວ ເຫັນແລ້ວກໍເປັນຕາອີ່ຕົນ ຜົວບໍ່ຊວນບໍ່ຊ່ອຍນີ້ ໂອ້ຍ ຕາຍ. ຜົວບໍ່ສົນ ຕາຍກໍປະ. ຈະແມ່ນຕາຍກໍຕາຍຜູ້ດຽວຊື່ໆແລ້ວ. ແມ່ນລະ. ບໍ່ໄດ້ໃຫ້ກິນ ຄັນບໍ່ເຮັດຫຍັງແລ້ວກໍຊວນໄປຫາເງິນຫາຄຳ ເວລາເຈັບໄຂ້ໄດ້ປ່ວຍກໍພໍໄດ້ໄປສີດຢາໃຫ້ລູກໃຫ້ເມຍກໍຍັງຄືເດ້. ອັນນີ້ບໍ່ໄດ້ໄປຫາຫຍັງ. ບໍ່ໄດ້ໄປຫາຫຍັງ ນັ່ງຢູ່ໄປຫາເບິ່ງແຕ່ ຄັນມີເງິນກໍມີແຕ່ຊື້ເຫຼົ້າລະອັນນັ້ນນະ ກິນເຫຼົ້າ. ໂອ້ຍ ເຈົ້າເຄີຍຮູ້ຈັກລາວບໍ່? ໄປຢູ່. ບໍ່ ເຈົ້າເຄີຍຮູ້ຈັກລາວບໍ່ເຖົ້ານະ? ຮູ້ຈັກຢູ່. ນ້ອງເຂີຍເຈົ້ານີ້ຮູ້ຈັກລາວດີຢູ່ເນາະ? ໂດຍ. ອໍ ເມື່ອກ່ອນລາວກໍຢູ່ບ້ານນີ້ນະຫວາ? ແມ່ນລະ. ອໍ ມາກິນແຕ່ເຫຼົ້າເນາະ ສ່ວນຫຼາຍນະ. ສ່ວນຫຼາຍກໍກິນແຕ່ເຫຼົ້າແຫຼະ. ກິນເຫຼົ້າເມົາແລ້ວກໍນອນ. ກິນເຫຼົ້າແລ້ວກໍນອນ. ເມົາເດ້ ຊິໄປໃສໄດ້. ແມ່ນຢູ່ ມາມື້ນັ້ນລາວກໍຍັງກິນເຫຼົ້າ ຮ້ອງໂກະໂກະ. ຖາມນ້ອງລອຍວ່າ ມື້ນັ້ນຜົວເຈົ້າເມົາບໍ່? ບໍ່ເຫຼືອລາວວ່າ ເມົາແປ້ເມົາແປ້ນນອນ ລູກກັບເມຍບໍ່ໄດ້ກິນຫຍັງລາວວ່າ. ກິນບັກພິກນັ້ນລະ. ກິນບັກພິກ ກໍບໍ່ວ່າຫຍັງໄດ໋ ຍັງບອກລາວປູກຜັກປູກຫຍ້າໄວ້ ເວລາບໍ່ມີແນວກິນກໍໄປລວກໄດ້ ອັນນັ້ນກິນກັບລູກ. ແມ່ນ. ມື້ນີ້ກໍໄປຂຸດ ເພິ່ນຂຸດກະປູເດ້ ສອງສາມໂຕ ມາປົ່ນສູ່ລູກກິນ. ບໍ່ໄດ້ບໍ່ ກະປູຢູ່ຫັ້ນ? ມັນບໍ່ຄ່ອຍມີເດ້. ນີ້ນາ ນີ້ມີເດ້. ມັນຫາຍາກ ແບບວ່າ ຄືວ່າ ກະປູກໍໂຕນ້ອຍໆ ໂຕແບບ ຊ່ຳນີ້ບໍ່ ລູກມັນດອກ ມັນຍັງບໍ່ໃຫຍ່ປານໃດນະ. ເຂົາກໍຈີ່ກະປູສາມໂຕ ໄປປົ່ນໃສ່ນ້ຳ ເອົາເຈາະໜ້ອຍໜຶ່ງກໍກິນກັບລູກ. ບໍ່ໄດ້ໃສ່ນ້ຳລະ ຂ້ອຍແຈ່ວກະປູ. ແຈ່ວແຫ້ງເລີຍ? ແຈ່ວແຫ້ງເລີຍ ກິນແຫ້ງ. ແມ່ນບໍ່ ລາວຢ້ານບໍ່ອີ່ມບໍ່ຈັກ ລາວໃສ່ນ້ຳໜ້ອຍໜຶ່ງ. ບໍ່ໄດ້ໃສ່ນ້ຳ. ຖາມວ່າຕອນແລງກິນກັບຫຍັງອີກ? ຖ້າຜົວໄປຫາພຸ້ນແຫຼະ. ຂ້ອຍວ່າຖ້າຜົວເຈົ້າບໍ່ໄປຫາ ເຈົ້າຊິກິນຫຍັງ? ບໍ່ໄດ້ກິນແລ້ວວ່າ ກິນແຈ່ວພິກຄືເກົ່ານັ້ນແຫຼະ. ໂອ້ຍ ມັນກໍໄດ້ກິນໝາກພິກໝົດປີແລ້ວ. ແຕ່ວ່າບໍ່ມີພິກກໍເຮັດແນວໃດ? ລາວບໍ່ໄປຫາ ເພາະວ່າບ້ານລາວກໍພໍຫາໄດ້ຢູ່ເດ້ ຄັນລາວດຸລາວໝັ່ນ ໄດ້. ຫາໄວ້ໃຫ້ລູກໃຫ້ເຕົ້າກິນ ແລ້ວຫາ ອັນນີ້ບັດໄດ້ແດ່ໜ້ອຍໜຶ່ງ ບັດເອົາໄປຂາຍ. ໂອ້ຍ ອັນນີ້ບໍ່ໄດ້ຂາຍໄດ໋ ຜົວຂ້ອຍບໍ່ແມ່ນອັນນັ້ນ ມີແລ້ວເອົາໄວ້ກິນເອງ. ແມ່ນຫັ້ນແຫຼະ ອັນນີ້ໄດ້ເອົາໄປຂາຍ ເມຍບໍ່ໄດ້ກິນຫຍັງກໍຢ່າມັນ ເອົາໄປຂາຍ ວ່າຫາເອົາເງິນໃຫ້ເມຍ ໃຄຢູ່ດອກ ເອົາໄປຊື້ເອງ ມັນກໍແລ້ວເທົ່ານັ້ນແຫຼະເນາະ. ຄັນລາວດຸ ລາວກໍພໍໄດ້ຢູ່ ເຫັນລາວໄປຫາມື້ນັ້ນ ລາວກໍຍັງພໍໄດ້ກິນຢູ່. ກົບ. ຄັນລາວໄປເຍືອງໄປກ້ານ ແບບວ່ານອກຈາກລາວຂີ້ຄ້ານ ລາວບໍ່ໄປຫາແຫຼະ ລາວບໍ່ໄດ້ກິນ. ຄົນນ້ອຍຫາຍຕື່ນ ນອນເຫິງເຕີບເດ້. ລຸກແລ້ວ. ນອນເຫິງເຕີບແລ້ວລຸກ. ເຈົ້າຊິໄປເອົານ້ຳຢູ່ໃສຕົ້ມ? ນີ້ເດ້ ສູບນ້ຳກອກ. ຄືບໍ່ເອົາມາຕົ້ມໄວ້ບາດ ເພື່ອມັນອັນນັ້ນ ຈັກໜ້ອຍບັດໜຶ້ງເຂົ້າ ບໍ່ໄດ້ໜຶ້ງບໍ່ບັດນີ້? ບໍ່ໄດ້ໜຶ້ງມື້ນີ້. ອໍ ໜຶ້ງໄວ້ຫຼາຍແລ້ວ. ໜຶ້ງໄວ້ຫຼາຍແລ້ວ ກິນເຂົ້າເຢັນເອົາເນາະ. ກິນເຂົ້າເຢັນເອົາ ໃຜຊິເຮັດ ໃຜມັນເຕັກ. ເຂົ້າເຢັນ ຄືນ້ອງລອຍເຂົ້າເຢັນກະກິນໝົດ ພັນວັນໜຶ້ງເຂົ້າ ພ້າວຢາກໜຶ້ງເຂົ້າເລີຍເດ້ວ່າ ຫວາຍ ຄືຢາກໜຶ້ງໄວແທ້. ຄືວ່າຫັ້ນແຫຼະ ສອງຄົນກິນກໍໝົດ. ໝົດ. ຜົວກິນແລ້ວກໍໄປ ບອກວ່າ ເພິ່ນວ່າໃຫ້ຜົວເອົາລູກຊ່ອຍ ກໍບໍ່ເອົາ ເຮັດແນວໃດບໍ່ເອົາ. ຜົວບໍ່ເອົາ ບໍ່ຊວນຊ່ອຍກັນກໍແລ້ວແຫຼະເນາະ. ແມ່ນ. ມັນກໍຕາຍແຕ່ຜູ້ດຽວແລ້ວ. ບັດເມຍລາວກໍເປັນຊ່ຳນັ້ນ ງຶກໆງັກໆຊ່ຳນັ້ນ ຈັກຊິເຮັດແນວໃດ. ຂ້ອຍກໍເຫັນແລ້ວກໍ ໂອ້ ຕົນລາວຢູ່ດອກ. ຍັງຊິເອົາລູກອີກບໍ່? ຈັກ ຢ່າແລ້ວ ເອົາແຕ່ສອງຄົນ. ໄດ້ບໍ່? ໄດ້ແຕ່ສອງຄົນ ຢ່າ. ໂອເຄ ຊັ້ນລູກເຈົ້າໃຫ້ ສະບາຍດີ. ສະບາຍດີ. ນີ້ແຫຼະພີ່ນ້ອງເນາະ ທາງເຮືອນສາວແດງ ເພິ່ນກໍຊິຕົ້ມນ້ຳອາບ. ມື້ນີ້ເພິ່ນເຫັນມາ ມື້ນີ້ກະເພິ່ນໄດ້ພັກຕົ້ນໄມ້ນີ້ແລ້ວພີ່ນ້ອງເນາະ ເພິ່ນກໍຊິມາຢູ່ເຮືອນເພິ່ນນີ້ແຫຼະເນາະ ເຮືອນຊານບ້ານແປ້ນ. ຊິພາພໍ່ແມ່ພີ່ນ້ອງ FC ເລາະໆແລະໆເຮືອນເພິ່ນກ່ອນ ສັກເລັກຈັກໜ້ອຍພີ່ນ້ອງເນາະ. ບໍ່ຈ່ອຍກໍຊິກັບພີ່ນ້ອງເອີຍ ເດີນທາງກັບບາດນີ້ເນາະ. ນີ້ແຫຼະ ລູກເພິ່ນກໍໃຫ້ ເຮືອນເພິ່ນກໍຍ່າງພີ່ນ້ອງ ລົມເຂົ້າອູກໆເນາະ ເປັນຕາອີ່ຕົນ ເຮັດແນວໃດແຫຼະ. ຖ້າວ່າ FC ທ່ານໃດຢາກຊ່ວຍເຫຼືອ ກໍຊ່ອຍມາໄດ້ພໍ່ແມ່ພີ່ນ້ອງ ຊິເປັນເລື່ອງເຮືອນກໍໄດ້ພີ່ນ້ອງເນາະ ເພາະວ່າເຮືອນເພິ່ນກໍຍັງບໍ່ແລ້ວພີ່ນ້ອງເນາະ. ເຮືອນເພິ່ນກໍໄດ້ແຕ່ເສົາຫັ້ນແຫຼະພີ່ນ້ອງເນາະ. ກໍຖືວ່າ ຖ້າວ່າ FC ຢາກຊ່ອຍເຫຼືອເພີ່ມເຕີມກໍຊ່ອຍມາໄດ້ ຫຼືວ່າຊ່ອຍຊື້ໄມ້ຊື້ຕອກ ຫຼືວ່າຊື້ທີ່ດິນໃຫ້ນ້ອງເພິ່ນກໍໄດ້ຄືກັນ ເລັກໆ ສົມທົບກັນຄົນລະເລັກຄົນລະໜ້ອຍນັ້ນແຫຼະພີ່ນ້ອງເນາະ. ໄດ້ແຕ່ຕົ້ນເສົານີ້ແຫຼະພີ່ນ້ອງເນາະ. ທາງເຮືອນທາງຊານເພິ່ນກະຢາກເຫັນເຮືອນສາວແດງເນາະ ເກີດຂຶ້ນຕັ້ງຂຶ້ນມາພີ່ນ້ອງ. ນີ້ແຫຼະ ໄມ້ເສົາກໍມີແລ້ວພີ່ນ້ອງ ເຫຼືອແຕ່ໄມ້ເສັ້ນໄມ້ສັ້ນນັ້ນແຫຼະເນາະ ຍັງບໍ່ມີ ໄດ້ເສົາຢ່າງໜຶ່ງ ກໍຍັງຂາດຫຼາຍຢ່າງຢູ່ເດີພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຊິຂໍຈົບຄລິບລົງພຽງເທົ່ານີ້ເດີ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ເນາະ. ຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີ.